ບ່າວຕ້າ ຝົນຕົກນະ ມີແຕ່ບ່າວແກ່ເມືອໄວ້ເຮືອນບ່າວໂລດເດີ. ເພາະວ່າບ່າວຕ້າຖາມໄປວ່າ ເຈົ້າໄດ້ຕິດຕໍ່ກັບຜູ້ໃຫຍ່ເພິ່ນໄດ້ຢູ່ບໍ່ເນາະ ຫຼືວ່າຜູ້ເພິ່ນສົດເພິ່ນຊອຍ ແລ້ວກໍຖາມວ່າປູ່ຍ່າທາງເຈົ້າເພິ່ນບໍ່ໄດ້ວ່າຫຍັງບໍ່ ຫຼືວ່າແນວໃດຊີ້ນະ ແລະ ໜ້າຈະເປັນນ້ອງໄຊແຫຼະຕອບ. ໂດຍ ໄດ້ຢູ່ບ່າວ ກະມື້ເຊົ້ານີ້ເພິ່ນກະໂທມາຢູ່ ເພິ່ນໂທຫຼິ້ນນ້ຳຕຸກຢູ່ ເພາະວ່າຄັນນ້ອງຊິແກ່ມາໄວ້ເຮືອນກະຄືອ້າຍຮູ້ແຫຼະ ເພາະວ່າຕຸກເພິ່ນກະໄປວຽກ ນ້ອງກະໄປວຽກຫັ້ນນະ. ຖ້າວ່າຢ້ານມັນເສຍມັນຫຍັງມາແລ້ວຊິຍາກຊິຫຍັງ ຢ້ານເພິ່ນວ່າຈັ່ງຊັ້ນຈັ່ງຊີ້ນະ ມີແຕ່ວ່າໃຫ້ອ້າຍເກັບໄປໂລດ ນ້ອງສອງຄົນໄດ້ປຶກສາກັນແລ້ວ ເພາະວ່າມັນຢ້ານເອົາໄວ້ແບບຄືອ້າຍເຄີຍຮູ້ແຫຼະ ເພາະວ່ານ້ອງກໍບໍ່ໄດ້ສູນຢູ່ເຮືອນ. ເພາະວ່າບ່າວຕ້າກໍໄດ້ບອກເພິ່ນໄປເນາະ. ເອົາເນາະພີ່ນ້ອງ ຕອນນີ້ກະຍັງບໍ່ໄດ້ອາບນ້ຳອາບໃນພີ່ນ້ອງເອີຍເນາະ ມານັ່ງອັດຄລິບອີກກ່ອນພີ່ນ້ອງເອີຍ ເພາະວ່າຕິດຕໍ່ກັບທາງອ້າຍຍາເພິ່ນໄດ້ແລ້ວພີ່ນ້ອງເນາະ ທາງອ້າຍເພິ່ນຕອບບ່າວຕ້າມາແລ້ວ ມີແຕ່ເລື່ອງທີ່ເພິ່ນເຄີຍຊ່ອຍນັ້ນກະເພິ່ນກະເອົາຄືນແຕ່ໂຕະເນາະພີ່ນ້ອງເນາະ ສ່ວນ ໄດນ້ຳກໍມັນເພໄປແລ້ວ ໄຟໂຊລາເຊວນີ້ກໍມັນຍັງຢູ່ໃນເຮືອນເຂົານ້ອງຕຸກບໍ ຫຼືວ່າຈັ່ງໃດເນາະ ເພາະວ່າເພິ່ນເຄີຍຊ່ອຍມານີ້ ລົດຈັກ ບໍ່ແມ່ນ ລົດໄຖພີ່ນ້ອງເນາະ ຈາກທີ່ນ້ອງແຕໄດ້ເວົ້າໃຫ້ຟັງນະ ລົດໄຖແດ່ ໄຟໂຊລາເຊວເນາະ ແລ້ວກະໄດນ້ຳເນາະ ແລ້ວກະນີ້ແຫຼະ ໂຕະນີ້ແຫຼະພີ່ນ້ອງເນາະ ກັບບ່າວຕ້ານີ້ແຫຼະເປັນຄົນຊື້ຄົນແກ່ໄປໃຫ້ພີ່ນ້ອງເອີຍ ແຕ່ວ່າໄດ້ເວົ້າກັບອ້າຍເພິ່ນແລ້ວແຫຼະ ເພາະວ່າບ່າວຕ້າກະຄິດຢູ່ ໂອ້ເນາະ ມັນຊິຄືບໍ່ເນາະພີ່ນ້ອງເນາະ ເອົາ ແບບວ່າມັນມີເລື່ອງມີລາວແລ້ວໄປແກ່ເອົາສິ່ງເອົາຂອງຄືນຊີ້ນະ ແຕ່ວ່າ ເອົ້າ ບາດນີ້ບ່າວຕ້າກະຢ່າກັງວົນໃຈແຫຼະພີ່ນ້ອງເອີຍ ນະ ຈັ່ງໃດກະຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າພີ່ນ້ອງເອີຍ. ນີ້ລະ ເພາະວ່າທາງອ້າຍຍາເນາະ ທາງອ້າຍຍາເພິ່ນນີ້ໄດ້ແຊັດໄປຫານ້ອງຕຸກແລ້ວເນາະ ແຕ່ນ້ອງຕຸກກໍໄດ້ທັກມາບອກບ່າວຕ້າແລ້ວພີ່ນ້ອງເອີຍ ວ່າໃຫ້ເຈົ້າເຂົ້າມາແກ່ເອົາໂລດເນາະ ສະຫຼຸບແລ້ວນ້ອງຕຸກບໍ່ເອົາພີ່ນ້ອງເອີຍເນາະ ນ້ອງຕຸກກໍບໍ່ເອົາ ໃຫ້ບ່າວຕ້ານີ້ໄປແກ່ເອົາໂລດວ່າຊັ້ນ ແລ້ວກະທາງ ໜ້າຈະເປັນສຽງນ້ອງໄຊຫັ້ນແຫຼະພີ່ນ້ອງເນາະ ເພາະວ່າລາວເປັນຜົວນ້ອງຕຸກ ວ່າ ອັນບ່າວເຂົ້າມາແກ່ເອົາໂລດເດີ ວ່າປະໄວ້ນີ້ກໍຢ້ານມັນເຫ່ຍມັນເສຍຊີ້ນະ ຈັກໜ້ອຍຊິເປັນເລື່ອງເປັນລາວລາວວ່າເນາະ ຖ້າວ່າປະໄວ້ເຮືອນພໍ່ກັບແມ່ລາວນະ ລາວຢ້ານມັນເຫ່ຍມັນເສຍມາແຫຼະ ຈັກໜ້ອຍຊິວ່າແນວນັ້ນແນວນີ້ອີກລາວວ່າ ເອົ້າ ຖ້າວ່າໄດ້ຍິນແນວນັ້ນແລ້ວກະແກ່ກະແກ່ເທົ່ານັ້ນແຫຼະພີ່ນ້ອງເອີຍ ເຮັດຈັ່ງໃດເນາະ ເຈົ້າຂອງເງິນ ຫຼືວ່າທາງອ້າຍຍາເພິ່ນ ເພິ່ນກະບໍ່ໄດ້ວ່າຢາກໄດ້ຄືນເດ້ ແຕ່ວ່ານ້ອງຕຸກຢາກໄດ້ເນາະ ແຕ່ວ່າອັນນີ້ນ້ອງຕຸກກໍວ່າບໍ່ເອົາ ນ້ອງຕຸກກໍວ່າບໍ່ເອົາແລ້ວເນາະ ບໍ່ເອົາແລ້ວກະ ລາວກະເລີຍໃຫ້ບ່າວຕ້າແກ່ມາ ເພາະວ່າເພິ່ນບໍ່ໄດ້ຕັ້ງໃຈຊື້ໃຫ້ແມ່ຍ່ານ້ອງຕຸກຊີ້ນະ. ຖ້າວ່າແກ່ມາແລ້ວນີ້ ຢາກໃຫ້ໃຜກໍໃຫ້ໂລດວ່າຊັ້ນເນາະ ຕາມຄວາມເໝາະສົມຢູ່ ຖ້າວ່າຄົນຜູ້ທີ່ເພິ່ນຕ້ອງການນີ້ກໍຫຼາຍຢູ່ດອກພີ່ນ້ອງເນາະ ບາງຄົນກໍວ່າໄປຖວາຍວັດໂລດບ່າວຕ້າວ່າຊັ້ນ ມັນຈັ່ງໄດ້ບຸນເນາະ. ເອົາ ແລ້ວກະຊິຖວາຍວັດ ຫຼືວ່າໄປໃຫ້ໃຜກະແກ່ມາສາກ່ອນເນາະ ດຽວຊິຖາມທາງອ້າຍເພິ່ນພີ່ນ້ອງເອີຍ ດຽວຊິຖາມທາງອ້າຍເພິ່ນເພີ່ມຕື່ມເນາະ ວ່າເຮັດແນວໃດ. ເພາະວ່ານ້ອງແຕກໍບໍ່ທັນມາເນາະ. ນ້ອງແຕນີ້ບ່າວຕ້າກະກຳລັງເບິ່ງຄລິບທາງອ້າຍເພິ່ນນີ້ ໜ້າຈະພານ້ອງແຕໄປຫາພໍ່ນະ ໄປເອົາໜັງສອກໜັງສື ຫຼືໄປເອົາໃບຕາດິນນີ້ແຫຼະພີ່ນ້ອງເອີຍ ຍັງບໍ່ທັນມາ. ກະ FC ເພິ່ນກະເມັ້ນຫຼາຍຄົນຢູ່ນີ້ເນາະ. ອັນນີ້ທາງກັບອາຍາເພິ່ນ ເພິ່ນຝາກບອກນ້ອງແຕເນາະ ດຽວຊິສົ່ງຂໍ້ຄວາມໄປຫານ້ອງແຕຢູ່ວ່າ ໃຫ້ປົດບລັອກເພິ່ນແດ່ເນາະ ໃຫ້ປົດບລັອກທາງອາຍາແດ່ ເພາະວ່າອາຍານີ້ບໍ່ໄດ້ຄຽດບໍ່ໄດ້ຮ້າຍ ເພິ່ນວ່ານີ້ເນາະ. ນ້ອງແຕນີ້ລືມບຸນຄຸນຂ້ອຍແລ້ວ ຕອນຂ້ອຍຊ່ອຍເຫຼືອໄປຫຼາຍແນວຫຼາຍຢ່າງ ໂທລະສັບມືຖືຂ້ອຍກໍຊື້ໃຫ້. ໂອ້ ເວົ້າບໍ່ໄດ້ ຫຼາຍແນວຂ້ອຍຊື້ໃຫ້ເພິ່ນນີ້ ຊິມາບລັອກຂ້ອຍຈັ່ງຊີ້ ມັນແບບອັນນ່າ ບໍ່ຖືກຕ້ອງນະ ບໍ່ຈົບ ບໍ່ຈົບນະ. ມັນບໍ່ໄດ້ຄຽດບໍ່ຫຍັງດອກ ແບບມັນວຸ້ນຫຼາຍ ຕອນນັ້ນຂ້ອຍບໍ່ໄດ້ວຸ້ນນະ ຍັງບລັອກຂ້ອຍບາດດຽວນະ. ເພິ່ນບໍ່ຄິດຫັ້ນນະ ວ່າຂ້ອຍນີ້ຊ່ອຍເພິ່ນມາແຕ່ກີ້ນະ ຫຼາຍສິ່ງຫຼາຍແນວຫັ້ນນະ ບໍ່ຈັກມີ ບໍ່ຈັກຂອງກິນນະ ເຈົ້າກໍຮູ້ຕິຈະເປັນນະ ຊ່ອຍ ບັດນີ້ຂ້ອຍຊ່ອຍອັນນ່າ ສ່ວນໂຕອີກ ແບບບໍ່ອອກຢູທູບນະ ແຮງຫຼາຍນະ. ພາຂ້ອຍເດີນ ຂາຍຢູ່ຂາຍກິນນະ ມານີ້ມາບລັອກຂ້ອຍບາດດຽວໂລດ ຂ້ອຍກໍບໍ່ຈັກຊິວ່ານຳແຫຼະ ມັນບໍ່ຖືກຕ້ອງ ເຮັດຈັ່ງຊັ້ນນະ ແຕ່ນີ້ຂ້ອຍກໍບໍ່ໄດ້ຄຽດບໍ່ໄດ້ຊັງດອກຫັ້ນນະ. ຈັກໜ່ອຍຊິວ່າບ່າວຕ້າເວົ້າເອົາ ພີ່ນ້ອງເອີຍເນາະ. ໃຫ້ຟັງຂໍ້ຄວາມສຽງນຳກັນຊີ້ນະ ວ່າທາງອ້າຍເພິ່ນກະເວົ້າຫຼາຍຢູ່ດອກ ພີ່ນ້ອງເນາະ ເວົ້າຫຼາຍສິ່ງຫຼາຍແນວຢູ່ດອກ ເພາະວ່າທີ່ແນ່ໆນັ້ນ ເພິ່ນບໍ່ໄດ້ຄຽດບໍ່ໄດ້ຊັງທາງເຂົາ ນ້ອງຕຸກ ນ້ອງຕິກ ນ້ອງຕອກ ນ້ອງແຕ ວ່ານັບແຕ່ໂທລະສັບມາຫຍັງຊັ້ນ ເພິ່ນກະຊື້ໃຫ້ຜູ້ລະໜ່ວຍ ຜູ້ລະໜ່ວຍ ເພື່ອເພິ່ນຢາກຕິດຕໍ່ກັນໄດ້ງ່າຍຊີ້ນະ ຊີ້ແຫຼະ ບັດຍາມມັນເກີດເລື່ອງເກີດລາວມາຈັ່ງຊີ້ ເພິ່ນກະຕິດຕໍ່ຫຍັງບໍ່ໄດ້ຊີ້ນະ. ກະບໍ່ຮູ້ເດ້ເນາະພີ່ນ້ອງ ບາງທີເພິ່ນອາດຈະມີແນວຢາກເວົ້າຢາກລົມ ແນວເພິ່ນພໍຊ່ອຍໄດ້ກະຊ່ອຍກະມີແຫຼະ. ເພິ່ນກະເລີຍວ່າ ນ້ອງແຕຊິມາບລັອກອ້າຍຈັ່ງຊີ້ນີ້ບໍ່ຖືກໄດ໋ ວ່າຊັ້ນເນາະ ອ້າຍຊ່ອຍຫຼາຍສິ່ງຫຼາຍຢ່າງຢູ່ ອ້າຍບໍ່ໄດ້ຄຽດບໍ່ໄດ້ຮ້າຍ ວ່າຊັ້ນ. ມີແຕ່ວ່າໃຫ້ເພິ່ນປົດບລັອກອ້າຍແດ່ເນາະ ແຕ່ວ່ານີ້ອ້າຍກະ ເພິ່ນກະຈັ່ງຊິໄດ້ຕິດຕໍ່ໄດ້ແຫຼະພີ່ນ້ອງເອີຍ. ບ່າວຕ້າກະເຄີຍເປັນສະພານບຸນໃຫ້ກັບທາງອ້າຍເພິ່ນກະເລື້ອຍຢູ່ພີ່ນ້ອງເນາະ. ແຕ່ວ່າອາຍາຕອນເພິ່ນມາ ເພິ່ນກະວ່າຊິອັນນີ້ແຫຼະພີ່ນ້ອງເນາະ ກະເບິ່ງເພິ່ນມາຕອນນັ້ນນີ້ ກະໜ້າຈະມາເທື່ອຕອນທີ່ນ້ອງແຕໄປຊ່ອຍງານດອງເພິ່ນນີ້ແຫຼະພີ່ນ້ອງເນາະ. ແລ້ວກະຕອນນີ້ເພິ່ນອາດຈະກັບໄປອີກແລ້ວລະ ເພາະວ່າເພິ່ນມາແຕ່ງງານພີ່ນ້ອງເນາະ. ກະບັດນີ້ກະນີ້ເນາະ ນ້ອງຕຸກກະແຊັດມາເນາະ ບໍ່ມາ ດຽວຊິໃຫ້ຟັງນຳກັນພີ່ນ້ອງເອີຍ. ໂຕນີ້ບໍ່ ເບິ່ງ ໂດຍ ໂດຍ ບໍ່ແມ່ນເນາະ ນີ້ ໆ ໂດຍ ໄດ້ຢູ່ບ່າວ ກະມື້ເຊົ້ານີ້ເພິ່ນກະໂທມາຢູ່ ເພິ່ນໂທຫຼິ້ນຕຸກຢູ່. ນີ້ເພາະວ່າບ່າວຕ້າຖາມວ່າ ອາຍາຕິດຕໍ່ເຈົ້າ ຫຼືວ່າເຈົ້າຕິດຕໍ່ກັບຜູ້ໃຫຍ່ເພິ່ນຢູ່ບໍ່ຊີ້ນະ? ບ່າວຕ້າ ນີ້ ເພິ່ນຕົກນະ ມີແຕ່ບ່າວແກ່ມາໄວ້ເຮືອນບ່າວໂລດເດີ. ເພາະວ່າບ່າວຕ້າຖາມໄປວ່າ ເຈົ້າໄດ້ຕິດຕໍ່ກັບຜູ້ໃຫຍ່ເພິ່ນໄດ້ຢູ່ບໍ່ເນາະ ຫຼືວ່າຜູ້ເພິ່ນສົດເພິ່ນຊ່ອຍ ແລ້ວກະຖາມວ່າ ປູ່ຍ່າທາງເຈົ້າເພິ່ນບໍ່ໄດ້ວ່າຫຍັງບໍ່ ຫຼືວ່າແນວໃດຊີ້ນະ ແລະ ໜ້າຈະເປັນນ້ອງໄຊແຫຼະຕອບ. ໂດຍ ໄດ້ຢູ່ບ່າວ ກະມື້ເຊົ້ານີ້ເພິ່ນກະໂທມາຢູ່ ເພິ່ນໂທຫຼິ້ນຕຸກຢູ່ ເພາະວ່າຄັນນ້ອງຊິແກ່ມາໄວ້ເຮືອນກະ ຄືອ້າຍຮູ້ແຫຼະ ເພາະວ່າຕຸກເພິ່ນກະໄປວຽກ ນ້ອງກະໄປວຽກນະ. ຖ້າວ່າຢ້ານມັນເສຍມັນຫຍັງມາແລ້ວຊິຍາກຊິຫຍັງ ຢ້ານເພິ່ນວ່າຈັ່ງຊັ້ນຈັ່ງຊີ້ນະ ມີແຕ່ວ່າໃຫ້ອ້າຍເກັບໄປໂລດ ນ້ອງສອງຄົນໄດ້ປຶກສາກັນແລ້ວ ເພາະວ່າມັນຢ້ານເອົາໄວ້ແບບຄືອ້າຍເຄີຍຮູ້ແຫຼະ ເພາະວ່ານ້ອງກໍບໍ່ໄດ້ສູຢູ່ເຮືອນ. ເພາະວ່າບ່າວຕ້າກໍໄດ້ບອກເພິ່ນໄປເນາະ ຖ້າວ່າຊຸມນ້ອງບໍ່ເອົາແລ້ວກໍວ່າເຮັດຕາມຜູ້ໃຫຍ່ເພິ່ນວ່າແຫຼະ ເພາະວ່າຖ້າວ່າມັນຊິໄປເອົາໄປຫຍັງກໍບໍ່ໃຫ້ແບບດື້ລັງຫຍັງໄວ້ ຊ່ວງນີ້ມັນແຮ່ງເປັນເລື່ອງເປັນລາວຢູ່ເນາະ FC ແຮ່ງຊິວ່າໄປຫຼາຍວ່າຊັ້ນນະ ກໍບອກທາງນ້ອງເພິ່ນ FC ແຮ່ງດຣາມາຢູ່ຊ່ວງນີ້ວ່າຊັ້ນ. ທາງນ້ອງເພິ່ນກໍບໍ່ໄດ້ຂັດຂືນຫຍັງດອກພີ່ນ້ອງເນາະ ເພິ່ນກໍເພິ່ນບໍ່ເອົາແລ້ວພີ່ນ້ອງເນາະ. ໂດຍ ໂດຍ ມື້ອື່ນແຫຼະ ນ້ອງຊິລົງໄປບອກປູ່ບອກຍ່ານ້ອງໄວ້. ມື້ອື່ນເນາະ ມື້ອື່ນລາວຊິລົງໄປບອກໄວ້ເນາະ. ເອົ້າ ນີ້ແຫຼະ ບ່າວຕ້າຈະວ່າ ເອົ້າ ຖ້າວ່າໄດ້ຍິນແນວນີ້ແລ້ວກະ ສະບາຍໃຈແລ້ວພີ່ນ້ອງເອີຍເນາະ ກະຊິບໍ່ໄດ້ຄິດວ່າ ໂອ້ເນາະ ລົງໄປເອົາມັນຊິບໍ່ມີບັນຫາຫຍັງບໍ່ ຫຼືວ່າແບບໃດບໍ່ຊີ້ນະ. ແລ້ວກະໄດ້ຖາມທາງອ້າຍຍາເນາະ ຜູ້ເພິ່ນເປັນຜູ້ຫຼັກຜູ້ໃຫຍ່ຊັດເຈນແລ້ວແຫຼະວ່າ ເພິ່ນກໍວ່າເພິ່ນໄດ້ຄຸຍກັບນ້ອງຕຸກເອງແລ້ວເນາະ ວ່ານ້ອງຕຸກກໍບໍ່ເອົາ ຖ້າຕາບໃດທີ່ນ້ອງຕຸກເອົາ ເພິ່ນກໍບໍ່ໄດ້ຢາກໄດ້ຄືນໃດພີ່ນ້ອງເນາະ. ອັນນີ້ແຕ່ວ່ານ້ອງຕຸກນີ້ບໍ່ເອົາ ເພິ່ນກໍເລີຍໃຫ້ບ່າວຕ້ານີ້ແກ່ມາໃຫ້ຜູ້ໃດກໍໄດ້ຊີ້ນະ ເພາະວ່າແມ່ນຢູ່ວ່ານ້ອງຕຸກບໍ່ເອົາແລ້ວ ຄືບໍ່ໃຫ້ປູ່ບໍ່ໃຫ້ຍ່າ ແຕ່ວ່າຈຸດປະສົງເພິ່ນບໍ່ໄດ້ຢາກໃຫ້ປູ່ ບໍ່ໄດ້ຢາກໃຫ້ຍ່ານ້ອງແຕຊີ້ນະ ນ້ອງໄລ ອັນນັ້ນແມ່ນນ້ອງໄລນັ້ນເນາະ ຕິດປາກແລ້ວບ່າວຕ້າກໍ ປູ່ຍ່ານ້ອງແຕວ່າຊັ້ນ ເພິ່ນກໍເລີຍໃຫ້ແກ່ມາ. ເອົ້າ ຫວັງວ່າ FC ທຸກຄົນເນາະ ຄືຊິເຂົ້າໃຈພີ່ນ້ອງເອີຍ ເພາະວ່າຢ້ານວ່າດຣາມາກັນຊະດອກພີ່ນ້ອງ. ມີແຕ່ວ່າຖ້າພຸ້ນແຫຼະ ບ່າວຕ້າກໍໄດ້ຕັດເຂົ້າແລ້ວກ່ອນເນາະ ຫຼືວ່າມື້ໃດເຂົາອ້າຍເພິ່ນເຂົ້າໄປເຄຍເລື່ອງນີ້ແຫຼະ ກະຊິເຂົ້າໄປຟັງນຳກັນ ແລ້ວກະເອົາອອກມາໃຫ້ມັນແລ້ວໆໄປພີ່ນ້ອງເອີຍ. ກັບອີກຢ່າງທາງຄອບຄົວນ້ອງຕຸກ ຫຼືວ່າຄອບຄົວນ້ອງແຕອີ່ຫຍັງກໍແລ້ວແຕ່ນະ ຊ່ວງນີ້ແມ່ນທາງນາຍບ້ານເພິ່ນກໍວ່າບໍ່ພ້າວຢາກໃຫ້ເຂົ້າໄປພີ່ນ້ອງເນາະ ບໍ່ພ້າວຢາກໃຫ້ເຂົ້າໄປ ຄືວ່າບໍ່ຢາກໃຫ້ເຂົ້າໄປແລ້ວລະ. ໄປພີ່ນ້ອງເນາະ ຮ້ອນ ນັ່ງຢູ່ໃນນອກກ່ອນ ລູກສາວຂີ້ດື້ກໍນອນແຫຼະພີ່ນ້ອງເນາະ ສົງໄສນອນແລ້ວລະ ຈັ່ງຊັ້ນນີ້ ໂອ້ຍ ອັດຄລິບຊິບໍ່ໄດ້ແຫຼະພີ່ນ້ອງເນາະ. ຢາກໄດ້ໂທລະສັບ ຢາກມາຫຼິ້ນນະ ເຫັນຮູບເຈົ້າຂອງໃນໂທລະສັບນີ້ກໍຢາກຈັບຢາກຫຼິ້ນໂລດແຫຼະ. ບ່າວຕ້າກໍໄລ່ເບິ່ງຄລິບອ້າຍເພິ່ນນັ້ນແຫຼະ ຊ່ວງນີ້ເນາະພີ່ນ້ອງເນາະ ວ່າເຮັດຈັ່ງໃດ ໄປແບບໃດພີ່ນ້ອງເອີຍ. ກໍເບິ່ງພ້ອມໆກັບ FC ແຫຼະ ເພາະວ່າລຸ້ນຄືກັນນະ ບ່າວຕ້າກໍໄດ້ເນາະ ວ່າຕອນນີ້ນະລຸ້ນວ່າຊິໄປຫາພໍ່ນ້ອງແຕ ແລະ ໃບຕາດິນດຽວນີ້ນະເນາະ ຫຼືວ່າອ້າຍເພິ່ນໄດ້ບໍ່ ຫຼືວ່າຈັ່ງໃດນີ້ແຫຼະ. ຢ້ານວ່າບ່າວຕ້າຕົກຂ່າວພີ່ນ້ອງເອີຍ ລຸ້ນວ່າໃບຕາດິນແບບໃດແບບໃດນະ ເພາະວ່ານ້ອງແຕເອົາຢູ່ນຳພໍ່ເນາະ. ດຽວເບິ່ງທາງອ້າຍເພິ່ນກະຫາກຳລັງລົງເທົ່ານີ້ເນາະ. ໜ້າຈະພານ້ອງແຕໄປບາດນີ້ ໜ້າຈະພານ້ອງແຕໄປຫາພໍ່ ບ່າວຕ້າວ່າ ເພື່ອຊິຮອດ ເພື່ອຊິຮອດພີ່ນ້ອງເນາະ. ເພາະວ່າເຕົາຖ່ານເນາະ ບ້ານເຕົາຖ່ານ ບ່ອນບ້ານນ້ອງແຕກັບໄປ ມາໃຫ້ປືດກະປາດ ມີແຕ່ບັນຫາລາວ. ຖ້າວ່າໄດ້ໂຕະມາອີ່ຫຼີກະ ດຽວຊິຖາມອ້າຍເພິ່ນເບິ່ງເນາະ ແຕ່ FC ນີ້ເພິ່ນເຊຍໃຫ້ໄປຖວາຍວັດວ່າຊັ້ນ. ເອີ ວ່າຊິເວົ້າເລື່ອງ ເວົ້າກັບຕຸກ ເວົ້ານຳຕຸກກັບນ້ອງແຕ. ໂດຍອ້າຍ ແລະ ມີແຕ່ວ່າມື້ເຄຍກັນເດີ ດຽວນ້ອງຊິຈັດການໃຫ້. ເພາະວ່າອ້າຍເພິ່ນກໍຊ່ອຍບໍ່ໄດ້ອອກຄລິບກໍຫຼາຍໄດ໋ພີ່ນ້ອງເນາະ ເພາະວ່າເພິ່ນຕິດຕໍ່ຫາທາງເຂົານ້ອງແຕເອງເດ້ເນາະ ຝາກເງິນຝາກຄຳກໍເຂົານ້ອງແຕໄປເອົາເອງຊີ້ນະ. ຕອນຊື້ລົດຖອກລົດໄຖອີ່ຫຍັງກໍຍັງຫຼາຍຢ່າງຢູ່ເນາະ ອ້າຍເພິ່ນສອນສູ່ຟັງຢູ່ພີ່ນ້ອງເອີຍ ເພິ່ນກໍບໍ່ໄດ້ຜ່ານທາງສະພານບຸນຊີ້ນະ ກໍຫຼາຍແນວຢູ່ ເພິ່ນວ່າ ແລະເພິ່ນກະບໍ່ຢາກໃຫ້ນ້ອງແຕນີ້ຄິດວ່າເພິ່ນນີ້ຄຽດຮ້າຍເນາະ ແລະບໍ່ຢາກໃຫ້ນ້ອງແຕນີ້ບລັອກເພິ່ນພີ່ນ້ອງເນາະ ເພາະວ່າອັນນີ້ແຫຼະ ນ້ອງແຕເປັນຜູ້ໃຫຍ່ເປັນເອື້ອຍຊີ້ນະ ຖ້າວ່າມັນມີເລື່ອງລາວມີບັນຫາຫຍັງມາກະມັນປຶກສາຫຍັງນຳກໍບໍ່ໄດ້ພີ່ນ້ອງເອີຍ. ເພາະວ່າເພິ່ນນັ້ນກະບາບສາມຄົນເດັກນ້ອຍນະເນາະ ນ້ອງຕຸກ ນ້ອງຕິກ ນ້ອງມິກ ເພິ່ນວ່າ ຜູ້ໃຫຍ່ນະຢ່າດອກ ເພິ່ນວ່າເນາະ ເພາະວ່າໃຫຍ່ແລ້ວຊີ້ນະ. ແຕ່ວ່າພໍຊື້ໂທລະສັບໃຫ້ແລ້ວກະຊ່ວງນັ້ນ ແລ້ວກະມັນກະມີເລື່ອງມີລາວຕອນນ້ອງແຕກັບນ້ອງໄລເລີກກັນນັ້ນແຫຼະ ແລ້ວກະເພິ່ນກະບໍ່ໄດ້ຕິດຕໍ່ຊັ້ນເນາະ ມານຸ່ງມາເນື້ອ ແລ້ວກະນ້ອງແຕກະບລັອກເພິ່ນໄປ ແລ້ວກະແລ້ວເນາະ. ເຈົ້າ ເຈົ້າ ໂອເຄ. ອັນນັ້ນນະ ຍຊິລອງຝາກເງິນໃຫ້ເຈົ້າ ແບບວ່າຈະມີທະນາຄານບໍ່ ຕົວເລກຕົວຫຍັງຫັ້ນນະ ລອງເບິ່ງ ເພາະວ່າຂ້ອຍຊິແບບໃໝ່ແບບໄປຫາເຂົາເຈົ້ານະ ຂ້ອຍຊິຝາກທີ່ໂທລະສັບເລີຍ ນັ້ນກໍໄດ້. ອໍ ເນາະ ທີແລກຫາເພິ່ນກໍຍັງຢາກຊ່ອຍຢາກຫຍັງຢູ່ແຫຼະ ແຕ່ວ່າ ເອົາ ລໍລຸ້ນເບິ່ງພີ່ນ້ອງເອີຍເນາະ. ແມ່ນໄມລັກເບິດອີກແລ້ວບໍ່ພີ່ນ້ອງ? ມື້ນັ້ນກໍເວົ້າໄປເວົ້າມາໄມເບິດໄດ໋ ກໍໃສ່ໄມຕົວນີ້ແຫຼະພີ່ນ້ອງເນາະ. ມື້ນັ້ນເວົ້າຈົນເມື່ອຍເນາະ ຈົນໄດ້ພາກສຽງເອົາພີ່ນ້ອງເອີຍ. ວ່າຈັ່ງໃດເນາະ ເບິ່ງທາງອ້າຍລາວກໍແລ່ນພີ່ນ້ອງເນາະ ແລ່ນໃຕ້ແລ່ນເໜືອ ແລ້ວກໍເພື່ອຢາກໃຫ້ເລື່ອງລາວມັນຈົບລົງໂຕຊີ້ນະ ແລ້ວກະເລື່ອງທາງຜູ້ໃຫຍ່ພີ່ນ້ອງເນາະ ຖ້າອັນນີ້ຄືບ່າວຕ້າສົມມຸດນະ ອັນນີ້ຄືບ່າວຕ້າສົມມຸດເນາະພີ່ນ້ອງເນາະ ເພາະວ່າບ່າວຕ້າກໍໄດ້ຍິນອ້າຍຕຽງເວົ້າເດ້ເນາະ ໄດ້ຍິນອ້າຍຕຽງເວົ້າ ຄື FC ໄດ້ຍິນແຫຼະເນາະ ວ່າອ້າຍຕຽງລາວກໍບໍ່ໄດ້ ຖ້າວ່າຈົບງານນີ້ລາວກໍຊິບໍ່ຂໍຫຍຸ້ງບໍ່ຂໍກ່ຽວອີກແລ້ວພີ່ນ້ອງເນາະ ກໍຊິບໍ່ຂໍເຂົ້າໄປວົນລະ. ບ່າວຕ້າກໍເລີຍວ່າ ຖ້າໃນກໍລະນີທາງອ້າຍຍາລາວນີ້ ເພາະວ່າອ້າຍຍາລາວນີ້ເວົ້າຢູ່ໄດ໋ເນາະ ລາວກໍຂະບາບຢູ່ນະ ຖ້າສົມມຸດໃນກໍລະນີຄຸຍເຄຍກັນຈົບແລ້ວ ຄຸຍເຄຍກັນຈົບແລ້ວນີ້ ທາງອ້າຍຍາເນາະ ຫຼືວ່າຜູ້ໃຫຍ່ທ່ານໃດກໍແລ້ວແຕ່ນະ ເພິ່ນຢາກຊົດຢາກຊ່ວຍ ໂດຍສະເພາະນ້ອງຕຸກພີ່ນ້ອງເນາະ ໂດຍສະເພາະໂຕນ້ອງຕຸກນີ້ ອັນນີ້ຂໍຄວາມຄິດເຫັນຈາກ FC ພີ່ນ້ອງເນາະ ວ່າຄວນເຂົ້າໄປບໍ່ເນາະ ຫຼືວ່າຈັ່ງໃດ ແຕ່ວ່າທັງນີ້ທັງນັ້ນກະຖ້າລໍຟັງນາຍບ້ານເພິ່ນກ່ອນເນາະ ວ່ານາຍບ້ານເພິ່ນຊິວ່າຈັ່ງໃດພີ່ນ້ອງເນາະ. ກ່ອນຊິເຂົ້າໄປຫານ້ອງຕຸກອີກລອບນີ້ ມັນຕ້ອງເຮັດແບບໃດແບບໃດແດ່ຊີ້ນະ ເພາະວ່ານາຍບ້ານເພິ່ນເວົ້ານີ້ ຊ່ວງນີ້ນີ້ແມ່ນຄືບໍ່ຢາກໃຫ້ເຂົ້າໄປເນາະ. ຖ້າສົມມຸດເຄຍກັນທຸກຢ່າງລົງໂຕແລ້ວນີ້ ຖ້າວ່າມີຜູ້ຫຼັກຜູ້ໃຫຍ່ ຫຼືວ່າໃຜກໍແລ້ວແຕ່ນະ ຢາກຝາກເງິນຝາກຄຳມາຊ່ອຍ ໂດຍສະເພາະນ້ອງຕຸກນີ້ ເພາະວ່າເພິ່ນກະບາບ ນ້ອງຕຸກຖືພາຄາທ້ອງເນາະ ຢ້ານວ່າຢາກຝາກເງິນຝາກຄຳ ບັດຄອດລູກຄອດເຕົ້າໂນ່ນນີ້ນັ້ນຊີ້ນະ ເຂົ້າສຸມເຂົ້າສານອາຫານແຫ້ງ FC ວ່າຈັ່ງໃດເນາະ ເຂົ້າໄປບໍ່ ຫຼືວ່າປະຕິເສດພີ່ນ້ອງ ວ່າບ່າວຕ້າຟັງຈາກທີ່ອ້າຍຍາລາວເວົ້າມານີ້ ລາວກໍຢາກແນວນີ້ແຫຼະເນາະ ລາວກໍວ່າເວົ້າບໍ່ແນ່ພີ່ນ້ອງເນາະ ເວົ້າບໍ່ແນ່ຄົນເຮົາ ບາງທີຄຶດອີ່ຕົນ ຄຶດຂີ້ບາບ ມັນກໍຢາກຊ່ອຍລາວວ່າຫັ້ນນະ. ເພາະວ່ານ້ອງແຕນີ້ ລາວກໍບໍ່ໄດ້ກະບາບດອກເນາະ ລາວກໍບໍ່ໄດ້ກະບາບດອກ ໃຫຍ່ແລ້ວຊີ້ນະ ແຕ່ວ່າບັດນີ້ນ້ອງຕຸກນີ້ແຫຼະ ລາວກໍມີຄອບຄົວແລ້ວ ແຕ່ວ່າລາວບັດທ້ອງຕິດຢູ່ ໂຕທີ່ວ່າຖືພາຄາທ້ອງນີ້ແຫຼະພີ່ນ້ອງເອີຍ. ວ່າກະມີພໍ່ລຸງ ມື້ເຊົ້ານີ້ກະເນາະ ພໍ່ລຸງເພິ່ນກະໂທມາຢາກໄດ້ເບີພໍ່ກັບແມ່ນ້ອງໄລນີ້ແຫຼະເນາະ. ຫຍັງລະ ແມ່ນ້ອງມິນີສົ່ງຫຍັງລະມາ ຢູ່ນຳກັນກະຊົມ ຢູ່ເມືອງມຸນພີ້. ໂອ້ ເມືອງມຸນ ຄລິບບໍ່ຕຽງ ແມ່ນໆ ຫ່າງລົງ 2 ນາທີ. ບ້ານຫຍັງບັດນີ້ ຊື່ບ້ານມັນນະ? ໂອ້ ສະແດງວ່າຍັງຕາມຫາພໍ່ນ້ອງແຕພີ່ນ້ອງເນາະ. ເອົາ ພໍດີແລ້ວ ສະເບິ່ງນຳກັນອີກຊະພີ່ນ້ອງເອີຍ ນີ້ນະ ຫ່າງລົງ 2 ນາທີນີ້. ບ້ານ ຊື່ ເອົາ ມັນມີເມືອງແລ້ວກໍບ້ານເດ້ ພີ່ນ້ອງເນາະ. ເອົາ ບ້ານເຮົາຢູ່ບ້ານດົງໝາກງຽວກັບເມືອງອຸທຸມພອນ. ຈັກໜ້ອຍຊິວ່າ ໂອ້ຍ ຕາມເຜືອກຕາມເບິ່ງກູຄລິບແທ້ບໍ່ຕ້າ ວ່າຊັ້ນເນາະ. ຕົວບ້ານໜຶ່ງໜ້ອຍເນາະ. ຍີ່ຫໍ້ຫຍັງຂອງເຈົ້ານະ? 4 ຖົງ 10 ພັນ 2 ຖົງ 20 ພັນ. ອໍ ນ້ອງນ້ອຍມາຂາຍ. ເອົາ ຄືງ່າຍແທ້ ຊື່ຝົນ. ເນາະ ສະແດງວ່າຕອນນີ້ຍັງຊັອດຢູ່ ເບິ່ງດຽວລິວມາ. ອັນນີ້ກໍໄດ້ພີ່ນ້ອງເອີຍເນາະ ແຕ່ວ່າເຮົາມາແລ້ວເຮົາ ຢາກຮູ້ວ່າລາວຕິດຕໍ່ອັນນະ ພໍ່ນ້ອງແຕນະ. ພາກັນຢືນ ພາກັນຢືນກິນຂາໄກ່ເລີຍ. ສຸກຸມາ. ເມືອງສຸຂຸມາ. ເມືອງສຸຂຸມາ. ກໍບໍ່ຍາກດອກ ກະໂຕຈັກ. ແກ ກ່ກັນອີກເດ້. ບໍ່ເຄີຍໄປຈັກເທື່ອພ້ອມ. ປະເດັນມັນຢູ່ນ້ຳຂອງ ບໍ່ຫາຊື້ຖົງອັນນັ້ນຫຍັງ ອັນເສື້ອຊູຊີບ ລອຍງ່ອງເດ້. ຈະລອຍນ້ຳເປັນນະ. ເພື່ອຊິຕາມຫາພໍ່ນ້ອງແຕໄດ້ນີ້ກໍບໍ່ຄ່ອຍອີກ ພີ່ນ້ອງເນາະ. ວ່າທີໜຶ່ງນະ. ດຽວນີ້ເກີດນ້ຳກັນດາວໂອໂປຕິ ນະ ທີ 10 ກັນດາວໂອໂປ. ເນາະ ສູ້ໆ ເປັນກຳລັງໃຈໃຫ້ເດີເນາະ ທາງອ້າຍຜູ້ເພິ່ນໄປກໍໄດ້ ເປັນກຳລັງໃຈໃຫ້ ເດີນທາງປອດໄພເນາະ ຂໍໃຫ້ໄດ້ໃບຕາດິນມາ ເພາະວ່ານີ້ແຫຼະ ກຳລັງຕິດຕາມ ກຳລັງເບິ່ງວ່າເປັນຈັ່ງໃດເນາະ ເລື່ອງລາວມັນ ພີ່ນ້ອງ ວ່າຊິໄດ້ໃບຕາດິນມາບໍ່ ຫຼືວ່າຈັ່ງໃດຊີ້ນະ ກຳລັງນີ້ແຫຼະ ໜັງກຳລັງເຂົ້າເລື່ອງນະ ສະວ່າໜັງກໍໄດ້. ເຮົາຈະໄປຮອດ ເຮົາຈະໄປຮອດເມືອງສຸຂຸມາແລ້ວຊິວ່າກັນອີກເທື່ອໜຶ່ງເນາະ. ຕອນນີ້ກໍຢູ່ປາກເຊ ຈາກນີ້ໄປປະມານ 80 ກິໂລ. ປາ ໄປເບິ່ງນຳກັນວ່າເຮົາໄປຮອດທີ່ຈັກໂມງ ຊິຄົ້ນຄວ້າຫາຢູ່ພຸ້ນແຫຼະພີ່ນ້ອງເອີຍ. ເຈີບໍ່ເຈີກໍບໍ່ຮູ້ເນາະ ແຕ່ມື້ເວັນນີ້ກໍໂທຕິດຢູ່ ກໍບອກວ່າຢູ່ເມືອງສຸຂຸມາ ແຕ່ວ່າໝູ່ບ້ານກໍບໍ່ຈັກອີກ. ພໍ່ເພິ່ນກໍໄດ້ວ່າຫາໄປຢູ່ນຳເມຍໃໝ່. ບໍ່ຈັກຮອດໝູ່ບ້ານ. ໂອ້ຍ ບໍ່ຕຽງກໍເມື່ອຍພີ່ນ້ອງເອີຍເນາະ. ໄປ ດຽວໄປຫາມຶງຢູ່ພຸ້ນລະ ໄປ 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 ໄປ. ນ້ອງແຕກຳລັງໄລ່ຕາມໂທຢູ່ພີ່ນ້ອງເອີຍ. ລາວມີເບີຢູ່ບໍ່? ເຮີ້ຍເນາະ. ໂທກໍຖາມກໍໄດ້ ແຕ່ຖ້າເພິ່ນໂທຕິດນະ ວ່າຢາກຮູ້ແຄ່ວ່າຊື່ບ້ານຫັ້ນນະ ແລ້ວຊື່ບ້ານລາວຢູ່ຫຍັງ. ພີ່ນ້ອງເນາະ ດຽວໃຫ້ FC ເຂົ້າເບິ່ງໃນຊ່ອງບ່າວຕຽງເອງ ພີ່ນ້ອງເນາະ. ນ້ອງນ້ອຍຊິວ່າ ໂອ້ຍເນາະ ເບິ່ງໃນຊ່ອງບ່າວຕຽງແລ້ວຍັງເຫັນໃນຊ່ອງເຈົ້າຢູ່ຊັ້ນ. ມີແຕ່ວ່ານີ້ແຫຼະພີ່ນ້ອງເອີຍເນາະ ຄືບ່າວຕ້າວ່າແຫຼະ ຖ້າວ່າເນາະ ເລື່ອງລາວມັນລົງເອີຍແລ້ວຈັ່ງວ່າກັນ. ຖ້າສົມມຸດໃນກໍລະນີຜູ້ຫຼັກຜູ້ໃຫຍ່ເພິ່ນຢາກຊ່ອຍນ້ອງຕຸກໂດຍສະເພາະຫັ້ນນະ ເພາະວ່າກະມີເພິ່ນຖາມມາຢູ່ພີ່ນ້ອງເນາະ ຊິເຂົ້າໄປໄດ້ຢູ່ບໍ່ບ່າວຕ້າ ວ່າຊັ້ນ. ຮອບນີ້ບ່າວຕ້າກໍໃຫ້ຄຳຕອບບໍ່ໄດ້ເນາະ ວ່າເຂົ້າໄປໄດ້ບໍ່ ຫຼືວ່າແບບໃດຊີ້ນະ. ແຕ່ໂດຍສະເພາະຄົນອື່ນນີ້ເພິ່ນກໍບໍ່ໄດ້ຢາກຊ່ອຍດອກ ເພິ່ນກໍບາບນ້ອງຕຸກພີ່ນ້ອງເນາະ. ເພິ່ນກໍບາບນ້ອງຕຸກ ນີ້ ທາງນີ້ເນາະ ທາງພໍ່ເພິ່ນໂທມາມື້ເຊົ້ານີ້ ທາງພໍ່ເພິ່ນເນາະ ເພິ່ນຢາກໄດ້ເບີ ເພິ່ນຢາກໄດ້ເບີອັນພໍ່ນ້ອງໄລ ແມ່ນ້ອງໄລເນາະ ເພິ່ນຢາກໂທລົມນຳ ເພິ່ນມີວຽກ ເພິ່ນມີວຽກຊິໂທລົມນຳວ່າຊັ້ນເນາະ. ເພາະວ່າເພິ່ນມີໝູ່ພີ່ນ້ອງເນາະ ເພິ່ນມີໝູ່ຢູ່ເຊໂນ ຢູ່ໃກ້ໆນີ້ແຫຼະ ເພິ່ນກໍໜ້າຈະໃຫ້ຄວາມປຶກສາ ຫຼືວ່າແບບໃດ ເພິ່ນຊິອົບຮົມແບບໃດແຫຼະເນາະ. ເພິ່ນກໍເວົ້ານຳບ່າວຕ້າຫຼາຍຢູ່ພີ່ນ້ອງເອີຍ ເພິ່ນກໍຊິມີແນວເວົ້າແນວວ່ານຳວ່າຊັ້ນເນາະ. ມີແຕ່ວ່າຢາກໃຫ້ເຈົ້າເອົາເບີເນາະ ເອົາເບີອັນປູ່ກັບຍ່ານ້ອງຕຸກນະມາໃຫ້ແດ່. ຈັ່ງຊັ້ນດຽວຊິຂໍເນາະ ດຽວຊິຂໍນຳນ້ອງຕຸກນີ້ກໍໄດ້ພີ່ນ້ອງເອີຍ ໃຫ້ເພິ່ນສົ່ງມາໃຫ້ເນາະ. ເບິ່ງ ນ້ອງຕຸກ ຖ້າວ່າເປັນໄປໄດ້ ອ້າຍຢາກລົບກວນເຈົ້າຂໍເບີປູ່ກັບຍ່າເຈົ້າໃຫ້ແດ່ເດີ ເພາະວ່າມີລຸງເພິ່ນຂໍ ເພິ່ນກໍຢູ່ຕ່າງປະເທດພຸ້ນແຫຼະ ແຕ່ວ່າເພິ່ນຂໍມານະ. ຖ້າວ່າສະດວກເອົາໃຫ້ກະສົ່ງມາໃຫ້ແດ່ ເພິ່ນຢາກເວົ້ານຳວ່າຊັ້ນ. ເນາະ ຕາມນີ້ແຫຼະພີ່ນ້ອງເອີຍ ຄລິບນີ້ເວລານາທີກະຍາວແຫຼະພີ່ນ້ອງເອີຍ ກະຄ່ຳມືດຕື່ນຕາແຫຼະ ອາບນ້ຳອາບໃນ ຫາພັກຜ່ອນກ່ອນ ທາງບ່າວຕ້າເອງກໍໄດ້ເນາະ. ມື້ອື່ນຕັດເຂົ້າຕໍ່ພີ່ນ້ອງເອີຍ. ຂໍໃຫ້ທາງອ້າຍຕຽງເນາະ ແລະ ບ່າວຍາວ ແລະກະນ້ອງແຕ ເດີນທາງປອດໄພ ແລະກະຂອບມຸກຂອບໃຈ FC ເນາະ ເບິດສູ່ຜູ້ສູ່ຄົນທີ່ເຂົ້າມາເບິ່ງມາຊົມ ແລະກະບໍ່ກົດຂ້າມໂຄສະນາເດີພີ່ນ້ອງເດີເນາະ. ເລື່ອງລາວຊິເປັນຈັ່ງໃດກໍຕິດຕາມຮັບຊົມໃນຄລິບຕໍ່ໄປ. ແຕ່ວ່າເລື່ອງໂຕະນີ້ສະບາຍໃຈແຫຼະບ່າວຕ້າເນາະ ບໍ່ມີບັນຫາຫຍັງວ່າຊັ້ນ ເອົາໄດ້ເນາະ. ໂອເຄພີ່ນ້ອງ ສະບາຍດີພີ່ນ້ອງ ບາຍບາຍ.